ກະສະບາຍດີເດີເຈົ້າ ສະຫວັດດີ. ບັດຍາມນ້ຳກິນເຂົ້າໄດ້ກິນຍາກເນາະ ບໍ່ລິວ. ເຮັດທາງເຂົ້າມານີ້ເດີນີ້ ເຮັດທາງ ເຮັດບັນໄດບໍ່? ເຮົາເຮັດທາງ ເຮັດທາງເອົາໝ່ອງສຸດມັນເລີຍ. ເອີ ເວັ້ນໄວ້ເລີຍໝ່ອງໜຶ່ງ. ຮະ? ບໍ່ໄດ້ເຮັດໃຫຍ່ດອກ ເຮັດນ້ອຍໆ ຊ່ຳແຄ່ຍູ້ດຶງອອກດຶງເຂົ້ານະ. ບໍ່ໄດ້ຕ້ອງໄດ້ອັດຕາໜ່າງ ເປັນຕາໜ່າງໄດ້ ຊະລະໄກ່ເຂົ້າມາພີ້. ລຸງເລີນມາລາວເຮັດ ເຈົ້າກໍເຮັດບັນໄດລອຍຄືຕອນນັ້ນເດ້. ໂອ້ຍ ບັດເມົາມັນກໍຂ້າມບໍ່ໄດ້ເນາະ. ຫາເມົາ ໂອ້ຍ ມັນກໍຂ້າມໄດ້ເດ້ເຈົ້າ. ໂອ້ຍ ມາຫາເມົາຫົວຈັກທີເດ້ເນາະ. ໄປ ໄປດຶງແຕ່ພຸ້ນ ດຶງໄປ. ເອີ ໄປໃສ? ໄປຍາກເດ້ນະ ໄປຍາກກໍ ອັນນີ້ມັນຕໍ່ໄດ້ເນາະ ມາດຶງອອກຕໍ່ໄດ້. ມັນບໍ່ສູງບໍ່ ເຮັດບັນໄດ? ກໍເລີຍເອົາອອກຂ້າງນອກພີ່ນ້ອງ. ຖ້າໃສ່ທາງໃນເນາະ ໃສ່ທາງໃນຂອງນາງພັດມັນຊິສູງ ມັນຕ້ອງໄດ້ສະດິນ. ຖ້າບໍ່ສະມັນກໍຊິສູງຕ່ຳ ສູງຕ່ຳ ມັນບໍ່ພຽງ ດິນບໍ່ສະເໝີຫັ້ນນະ. ໃສ່ເຊາະປູນ ມື້ນີ້ນະ ເອົາເປັດເອົາໄກ່ໂຕມາຂ້າເດີ ມື້ອື່ນໄປຫາຊິເອົາຂອງເຮົາ. ບອກໃຜ? ບອກໂຕແລ້ວ. ຕອກໄມ້ໄຜ່ສະຫຼຸບເລີຍ ຕອກໄມ້ໄຜ່ສະຫຼຸບ. ເຫຼືອສາມກໍ ນ້ອງເປັດ. ບໍ່ແມ່ນເກາະລະ 10 ເມັດພຸ້ນຈັກອັນນີ້ 10 ເມັດ. ບໍ່ຮອດ ຍັງເດັກນ້ອຍ. ບໍ່ຮອດ ບໍ່ຮອດ. ບໍ່ແມ່ນດອກ ເກາະລະ 7 ເມັດ. ຕອກຕີນກ່ອນບໍ່ຫຼື ເຈັດນີ້ແຫຼະ. ເຈັດ. ຕົວນະ ມາກະຍັງເກັ່ງກະ 8 ເມັດ ປະມານ 8 ເມັດນະ. ບໍ່ນະ ນີ້ມັນບໍ່ຮອດ 70 ເມັດ. ນີ້ເຮົາຮອບນີ້ກໍບໍ່ຍາກນະ ບັດນີ້ເຫຼືອແຕ່ແຈເຮົາປາດ ຖ້າມີແນວກິນມື້ແລງຊິໄປຊ່ອຍເດີ. ມີບໍ່ຍຸງເພິ່ນ? ຈ້າ ບໍ່ຢ້ານໄກ່ມາສະດອກບາດທີນີ້ ແຕ່ເກົ່າໄກ່ເປັດເຂົ້າມາພີ່ນ້ອງ. ເຫຼືອສາມກໍ ສັ່ງມາ 10 ເຫຼືອສາມ. ສວຍມາແລ້ວກໍແດດ ແດດພີ່ນ້ອງ ແດດ ແຕ່ແດດແຈ້ງເລີຍລະ. ເພາະມື້ເຊົ້ານີ້ນ້ຳໝອກລົງເນາະ ນ້ຳໝອກລົງ ສວຍມາແລ້ວກໍແມ່ນແດດ. ຫຼາຍຄົນກໍທັກມາທາງຫຼັງບ້ານວ່າ ບ້ານສາວວັນຄືຫຼັງໃຫຍ່ແທ້ ວ່າ ກຸ້ມພໍ່ເຂົາບ່າວແປັບເນາະ ກຸ້ມພໍ່ເຂົາບ່າວແປັບມາເຮັດໃຫ້ເນາະ ຈ້າງພໍ່ເຖົ້າບ່າວແປັບມາເຮັດໃຫ້ ພໍ່ເຖົ້ານະຄັບ ບໍ່ແມ່ນພໍ່. ປາດ ຂ້າງໜ້າທາງເຂົ້າກວ້າງໆ ຈັກແມັດພີ້ນີ້ ກວ້າງ 8 ແມັດພີ່ນ້ອງ. ຊິກໍ່ບໍ່? ກໍ່ບໍ່? ຊິກໍ່. ອັນຫ້ອງນີ້ 4 ຄູນ 4 ບໍ່ ຄືໃດ? 4 ຄູນ 4 4 ຄູນ 4 ເບິດ 4 ຄູນ 4 ແຕ່ລະຫ້ອງ 4 ຄູນ 4. ຕ້ອງໄດ້ປ່ອຍນ້ຳໃສ່ພີ່ນ້ອງ ມັນແຂງ ເພາະວ່າມັນໄດ້ປີໜຶ່ງໄດ້ເອົາດິນເຂົ້າກະ ຕັ້ງແຕ່ຍາມຝົນພຸ້ນ ແລ້ວມັນແຊ່ ຍັງບໍ່ລົງ ມັນເປັນນ້ຳເຂົາຄືຈັ່ງລົງກະ ເນາະ ຂະໜາດຕາກລະດູຝົນຕະກີ້ນີ້ກໍ ໂອ້ຍ ແຮງ ມັນຍັງບໍ່ລົງພີ່ນ້ອງນະ ມັນຫຼາຍເກີນ ມັນໝ່ອງ ໄຫຼກາຍ ເຮົາບໍ່ໄດ້ຂອບມັນໄວ້ເດ້ ແມ່ນ ມັນໄຫຼກາຍ ເຮັດອັນນີ້ໄວ້ ເຮົາບໍ່ໄດ້ເຮັດ ອັນນີ້ມັນຢູ່ ແລ້ວມັນບໍ່ໄດ້ແຊ່ ນ້ຳບໍ່ໄດ້ແຊ່ເດ້ ບໍ່ໄດ້ມີຂອບ ນ້ຳບໍ່ໄດ້ແຊ່ ມັນໄຫຼກາຍເບິດ ພໍນ້ຳແຊ່ ເຫັນບໍ່ ມັນລົງ ມັນໄຫຼລົງ ມັນຊຶມລົງ ໄຄແລ້ວບາດ ບໍ່ແຕະ ຕະກີ້ຮອດ ເຂົາບໍ່ເອົານ້ຳໃສ່ສູດນີ້ນະ. ສ້າງກຸ່ມພໍ່ໃຫຍ່ເລີນນີ້ ແມ່ນ ໄປໃສ່ທຸກຄົນ ຊິມາກໍ່ໃຫ້ເພິ່ນພີ່ນ້ອງ ຊິມາກໍ່ ກໍ່ເທພື້ນເພິ່ນບໍ່? ເອີ ມັນກໍຊິຂະນັ້ນແຫຼະ ຄັນເຮັດ ກໍ່ເທພື້ນ ກໍ 50% ແລ້ວ ຖ້າເທພື້ນກໍ່ແລ້ວພີ່ນ້ອງ ມັນກໍເຫຼືອກໍແຄ່ຕົບແຕ່ງ ບໍ່ໄດ້ ປີນີ້ກໍກໍ່ແລ້ວ ເທພື້ນແລ້ວກໍໂອເຄ ປີໜ້າກໍຕົບແຕ່ງເນາະ ແລ້ວ ເຮັດເປັນຂັ້ນຕອນ ຂຶ້ນຢູ່ເປັນຂັ້ນຕອນ ນ້ອງເອີຍ ເກັບຕາມເງິນ ຖ້າເໝົາແລ້ວທາງຫຼັງກໍຄື ສ່ວນມາກກໍຈະເປັນຫວຽດເນາະພີ່ເນາະ ສ່ວນມາກເປັນຫວຽດຮັບເໝົາແບບນັ້ນ ລາວກໍມີຢູ່. ລາວເຮົາກໍມີຄືກັນ. ສູງ ສວດອອກນະ ພວກມັນອ່ອນ. ແລ້ວກໍຄົນດິນຊາຍເຂົາ ມັນກໍເກົ່າ ຊາຍເຂົາ. ພໍເພິ່ນເອົາດິນຄູນຂຶ້ນມາທາງນີ້ກໍ ແອວມັນກໍຮູ້ສຶກວ່າຕ່ຳແລ້ວເດ້ພີ່ນ້ອງ. ແມ່ນ. ເຮັດຫຍັງກໍຮ້ອນພີ່ນ້ອງເອີຍ ໂພດ. ມື້ນີ້ຍາມເຊົ້າມາ ຟ້ານ້ຳໝອກລົງ ສະແດງວ່າຮ້ອນມື້ເນາະ ຊິຮ້ອນແລ້ວມື້ນີ້. ແຕ່ 9 ໂມງ 10 ໂມງຢູ່ບໍ່ໄດ້ ມັນຮ້ອນ. ເດືອນ 4 ເດືອນ 5 ຈະຮອດເດືອນ 6 ຕາຍ. ອັນນີ້ຄືຫ້ອງນ້ຳເດ້ພີ່ນ້ອງນີ້ ໂຊນນີ້ຄືຫ້ອງນ້ຳ. 4 ຄູນ 4 ເພື່ອຫ້ອງນ້ຳມັນນີ້ຕ້ອງ 4 ຄູນ 4 5 ກໍໂອເຄບໍ່ພີ່ເຈົ້າວ່າ? ຖ້າ 4 ຄູນ 4 5 ນີ້ກໍໂອເຄບໍ່ ເພື່ອຫ້ອງນ້ຳນຳ? ອັນນີ້ 4 ຄູນ 4 ພີ່ນ້ອງ. ເອົາອອກຄົນນີ້ກໍບໍ່ໄດ້ ມັນເຍີ້ນໂພດ ເນາະ ມັນຊິເຍີ້ນໂພດເນາະ. ພໍດີ ພໍດີເດ້ ພໍດີ 4 ຄູນ 4 ມາດຕະຖານຈິງໆນະກໍ 3 ຄູນ 3 ແຕ່ມັນຢາກນ້ອຍເດ້ພີ່ນ້ອງ ຄືໃນຫ້ອງນາງນະ 3 ຄູນ 3 ລວມແຕ່ຕຽງ ລວມແຕ່ຕຽງນອນ ລວມຕຽງນອນ 6 ຟຸດ ຄືລວມແຕ່ຕຽງເທົ່ານັ້ນ ຕູ້ເສື້ອຜ້າກໍໃສ່ບໍ່ໄດ້. ອັນນີ້ພໍດີນີ້ ພໍດີຕູ້ເສື້ອຜ້ານຳ ຕູ້ເສື້ອຜ້າກັບຕຽງນອນ. ພໍດີ 4 ຄູນ 4. ທັງເບິດນີ້ສີ່ຫ້ອງ ແຕ່ວ່າໜຶ່ງຫ້ອງ ສອງ ສາມ ສີ່ ອັນນີ້ຄືຫ້ອງໂຖງ ຫ້ອງໂຖງ ຫ້ອງໂຖງ 4 ຄູນ 8 ບໍ່ພີ່? 4 ຄູນ 8 ສອງຫ້ອງ 4 ຄູນ 9 ພຸ້ນເດ້ ຮອດພີ້ ພີ້ ໜ້າຫ້ອງນ້ຳ ທາງນີ້ໜ້າຫ້ອງນ້ຳ ຖືວ່າກວ້າງ. ເບິ່ງອັນນັ້ນພີ່ນ້ອງ ຈັນທະລຸປາຄາເນາະ. 6 ໂມງ ຫາ 2 ທຸ່ມ 3 ທຸ່ມ. ພີ່ນ້ອງจ๋າ ມານີ້ລາພາຈາກກັນເດີຈ້າ. ກ່ອນອື່ນຂອບຄຸນທຸກຄອມເມັນ ຂອບຄຸນທຸກກຳລັງໃຈ ໄປແລ້ວ ສະຫວັດດີຄ່ະ.